ໂອເຄ ມື້ນີ້ກໍຈະມາສອນສັ່ງເຄື່ອງອອນລາຍຈາກປະເທດຈີນລະເນາະ. ກໍແອັບທີ່ຈະສັ່ງມື້ນີ້ກໍຈະເປັນແອັບນີ້ເນາະ ນີ້ AliExpress ກໍຈະເປັນແອັບທັອບໆໃນປະເທດຈີນນີ້ແຫຼະ. ໂອເຄ ກໍສຳລັບໃຜທີ່ບໍ່ໂຫຼດກໍດຽວເຂົ້າໄປທີ່ Play Store ແລ້ວກໍພິມຄຳວ່າ AliExpress ນີ້ ມັນກໍຈະຂຶ້ນມາ. ໂອເຄ ຫຼັງຈາກໂຫຼດມາກໍໜ້າຈະໄດ້ໜ້າຕາແບບນີ້ເນາະ ນີ້. ໂອເຄ ຈາກນັ້ນໃຫ້ກົດເຂົ້າໄປເລີຍ. ໂອເຄ ເມື່ອເຂົ້າມາໜ້າຕາກໍປະມານນີ້ເນາະ ກໍໃຫ້ກົດລັອກອິນກ່ອນເນາະ. ກໍວິທີລັອກອິນໃຫ້ກົດເຂົ້າໄປທີ່ບັນຊີບ່ອນມຸມຂວາລ່າງນີ້ເນາະ. ໂອເຄ ກໍຈາກນັ້ນໃຫ້ກົດບ່ອນລົງຊື່ເຂົ້າໃຊ້. ໂອເຄ ກໍດຽວຈະກົດອອກກ່ອນເນາະ. ກໍເມື່ອມາໜ້ານີ້ແລ້ວກໍໃຫ້ ມັນກໍຈະມີລັອກອິນດ້ວຍ Facebook Google ID VK Instagram ຫຼືວ່າເປັນອີເມວນີ້ເນາະ. ກໍດຽວຈະມາລັອກອິນດ້ວຍ Facebook ເນາະ ສຳລັບມື້ນີ້. ໂອເຄ ກໍກົດ Facebook ໄປເລີຍ. ໂອເຄ ໃຫ້ມັນໂຫຼດແປັບໜຶ່ງ. ໂອເຄ ກໍຖ້າລັອກອິນໄດ້ ມັນກໍຈະເປັນໜ້າຕາປະມານນີ້ລະເນາະ. ໂອເຄ ກໍຈາກນັ້ນກໍໄປເລືອກເຄື່ອງທີ່ຕ້ອງການກັນເລີຍ. ໂອເຄ ຕົວຢ່າງເຮົາຈະສັ່ງເກີບ Nike Air Max 270 ນີ້ເນາະ. ໂອເຄ ກໍສຳລັບໃຜທີ່ຢາກຄົ້ນຫາກໍພິມເຂົ້າໄປບ່ອນຄົ້ນຫານີ້ເລີຍ. ໂອເຄ ດຽວກົດອອກກ່ອນ. ນີ້ພິມໄປວ່າ Nike Air Max 270. ໂອເຄ ກໍເຂົ້າມາກໍເປັນໜ້າຕາປະມານນີ້ເນາະ. ໂອເຄ ກໍເກີບນີ້ກໍຢູ່ທີ່ປະມານ 40 ໂດລາ ຫຼືວ່າ 353,000 ກີບເນາະ. ກໍຄ່າສົ່ງກໍຈະຢູ່ປະມານ 3 ໂດລານີ້ແຫຼະ ຫຼືວ່າ 31,000. ໂອເຄ ສຳລັບບາງຮ້ານກໍຈະເປັນຄ່າຈັດສົ່ງນີ້ ເຂົາກໍຈະຈັດສົ່ງຟຣີເນາະ ແຕ່ຮ້ານນີ້ກໍຈະເປັນ 3 ໂດລາ. ໂອເຄ ກໍຈະໄປເລືອກສີເກີບກັນເລີຍ. ກົດເຂົ້າໄປທີ່ເພີ່ມໃສ່ລົດເຂັນ ຫຼືວ່າສັ່ງຊື້ນີ້ກໍໄດ້ເນາະ. ໂອເຄ ດຽວຈະຂໍກົດໄປທີ່ສັ່ງຊື້ນີ້ເລີຍ. ໂອເຄ ກໍສີເກີບກໍຕາມນີ້ແຫຼະເນາະ ມັນກໍຈະມີປະມານ 10 ປາຍສີນີ້ແຫຼະ. ນີ້ມີສີຟ້າ ສີຂຽວ ສີຂາວ ງາມ. ໂອເຄ ກໍສຳລັບເບີເກີບນີ້ກໍໃຫ້ເລືອກເອົາເອງເນາະ. ກໍສຳລັບໃຜທີ່ບໍ່ຮູ້ກໍໃຫ້ເຂົ້າໄປທີ່ນີ້ ວ່າເຮົາໃສ່ເກີບເບີເທົ່າໃດ ໃຫ້ເຂົ້າໄປທີ່ Size Info ຢູ່ຂ້າງນີ້ເນາະ. ໂອເຄ ກໍ Heel to Toe ຫຼືວ່າເພິ່ນເລີຍນີ້ແຫຼະ ກໍຈະເປັນການວັດສົ້ນຕີນໄປຫາປາຍຕີນເນາະ ວ່າຢູ່ລະດັບຈັກຊັງຕີແມັດເນາະ. ສຳລັບໃຜທີ່ຢູ່ 30 ກໍໃສ່ເບີ 46 ກໍສຳລັບໃຜທີ່ຢູ່ 29.5 ກໍໃສ່ຕາມນີ້ເລີຍເນາະ. ໂອເຄ ມັນກໍຈະມີປະມານນີ້ ກໍໃຫ້ໄປສຶກສາເອົາເອງເນາະ. ໂອເຄ ກໍຈາກນັ້ນເລືອກເບີໄດ້ແລ້ວກໍໃຫ້ກົດດຳເນີນການເລີຍ. ໂອເຄ ຕົວຢ່າງ ສີເກີບໄປນີ້ ໂອເຄ ກົດດຳເນີນການຕໍ່. ໂອເຄ ຫຼັງຈາກມາໜ້ານີ້ແລ້ວກໍໃຫ້ເພີ່ມທີ່ຢູ່ໃໝ່ຢູ່ເທິງນີ້ເນາະ. ໂອເຄ ກໍກົດເພີ່ມເລີຍ. ໂອເຄ ເມື່ອເຂົ້າມາໜ້ານີ້ແລ້ວ ມັນກໍຈະມີ ທຳອິດແມ່ນຊື່ທີ່ຢູ່ ອັນທີສອງແມ່ນເບີໂທ ແລ້ວກໍອັນທີສາມນີ້ມັນກໍຈະເປັນຊື່ຖະໜົນຫົນທາງເນາະ. ເຮົາຈະພິມໃສ່ ຫຼືວ່າສາມາດເບິ່ງໄດ້ໃນ Google Map ວ່າເຮົາຢູ່ຖະໜົນເສັ້ນໃດ. ກໍອັນທີສີ່ນີ້ກໍເປັນອາພາດເມັນຫ້ອງສຸດ ຫຼືວ່າເປັນຫ້ອງໃດ ຫຼືວ່າເປັນອັນນັ້ນເນາະ. ສ່ວນອັນທີຫ້ານີ້ກໍເປັນປະເທດເນາະ. ສຳລັບໃຜທີ່ຂຶ້ນວ່າປະເທດລາວແລ້ວກໍບໍ່ຖ້າປ່ຽນ, ສຳລັບໃຜທີ່ຍັງເປັນປະເທດອື່ນຢູ່ກໍໃຫ້ປ່ຽນເປັນປະເທດລາວໂດຍການກົດເຂົ້າໄປເນາະນີ້ ແລ້ວກໍເລື່ອນລົງມາລ່າງໆ ມັນກໍຈະມີເປັນປະເທດລາວໃຫ້ເຮົາ. ໂອເຄ ກໍນີ້ກົດເຂົ້າໄປ. ໂອເຄ ສຳລັບອັນທີຫົກນີ້ມັນກໍຈະເປັນເມືອງ ແຂວງ ແລ້ວກໍປະເທດເນາະ. ນີ້ກໍໃສ່ເອົາເລີຍ. ໂອເຄ ອັນນີ້ກໍຈະເປັນເມືອງຄືດຽວ. ໂອເຄ ສຳລັບອັນສຸດທ້າຍນີ້ກໍເປັນລະຫັດໄປສະນີເນາະ. ສຳລັບໃຜທີ່ບໍ່ຮູ້ກໍດຽວຈະຂຶ້ນໃຫ້ເບິ່ງເນາະ. ໂອເຄ ກໍລະຫັດໄປສະນີກໍປະມານນີ້ລະເນາະ. ກໍແຂວງຊຽງຂວາງກໍຈະແມ່ນ 09000 ນີ້ ດຽວຊູມໃຫ້ເບິ່ງ ນີ້ ບ່ອນ 79 ນີ້ເນາະ 09000 ໄປສະນີແຂວງຊຽງຂວາງ ແລ້ວກໍ 01 ເມືອງແປກນີ້ກໍໜ້າຈະຢູ່ເມືອງແປກນີ້. ໂອ ກໍສຳລັບໃຜທີ່ຢາກໄດ້ກໍດຽວຈະຖິ້ມລິງໄວ້ໃຕ້ຄລິບເນາະ ແລ້ວກໍດຽວໄປຫາເອົາເອງວ່າຢູ່ແຂວງໃດເມືອງໃດເນາະ. ໂອເຄ ກໍສຳລັບລະຫັດໄປສະນີແຂວງຊຽງຂວາງກໍຈະເປັນ 09000. ໂອເຄ ກໍເມືອງກໍຂຽນໄປວ່າເມືອງແປກ. ສຳລັບໃຜທີ່ຢູ່ເມືອງໃດກໍຂຽນເມືອງນັ້ນໄປເນາະ, ຂຽນວ່າແປກນີ້ຫຼາຍໆກໍໄດ້. ອັນນີ້ຈະແມ່ນເມືອງແປກ ແຂວງຊຽງຂວາງເນາະ. ໂອເຄ ສ່ວນລັດ ຈັງຫວັດ ແລ້ວກໍປະເທດນີ້ກໍໃຫ້ພິມໄປເລີຍວ່າ ແປກ district ໂອເຄ ຈຸດ ຊຽງຂວາງ province SIXIENGKHOUANG PROVINCE ໂອເຄ ກໍ LAOS ລາວ. ໂອເຄ ກໍອາພາດເມັນຫ້ອງຊຸດນີ້ກໍຂຽນບ້ານໃສ່ກໍໄດ້ແລ້ວລະເນາະ. ໂອເຄ ກໍດຽວກໍຈະຂຽນເປັນໂພນສະຫວັນ Village ໂອເຄ ກໍເປັນບ້ານໂພນສະຫວັນ ເມືອງແປກ ແຂວງຊຽງຂວາງ ປະເທດລາວ. ອັນນີ້ກໍເປັນແປກ ນີ້ເປັນລະຫັດໄປສະນີເນາະ. ກໍອັນນີ້ກໍຈະເປັນຊື່ທີ່ຢູ່ຫົນທາງເນາະ. ສຳລັບໃຜທີ່ເປັນຫົນທາງ 450 ປີເລີຍນີ້ກໍຂຽນໄປເນາະ. ສຳລັບນີ້ກໍເປັນເມືອງແປກ ແຂວງຊຽງຂວາງ ກໍຈະເປັນເສັ້ນທາງເລກທີ 1D. ໂອເຄ ນັ້ນກົດຕົກລົງເລີຍ. ໂອເຄ ອັນນີ້ກໍຈະເປັນເບີໂທລະສັບເນາະ. ເບີໂທລະສັບນີ້ກໍຈະຂຽນເປັນ 20 ແລ້ວກໍຈຶ່ງຕາມດ້ວຍໝາຍເລກໂທລະສັບແປດຕົວເລກເນາະ. ກໍຕົວຢ່າງເປັນ 55226699. ໂອເຄ ສ່ວນຊື່ຜູ້ຕິດຕໍ່ນີ້ກໍໃຫ້ພິມໄປຕາມຊື່ ແລະ ນາມສະກຸນຂອງແທ້ເນາະ ທີ່ມັນຢູ່ໃນສຳມະໂນຄົວ ແລະກໍບັດປະຈຳຕົວ ເພື່ອທີ່ເຮົາຈະເອົາຢືນຢັນໃນການຮັບຂອງເນາະ. ໂອເຄ ກໍຕົວຢ່າງຊື່ ຄຳປະເສີດ SHSODE ຖືກບໍ່ເນາະ? ວິໄລວົງ. ໂອເຄ ກໍປະມານນີ້ແຫຼະ. ກໍຈາກນັ້ນໃຫ້ກົດບັນທຶກເລີຍ. ໂອເຄ ສ່ວນວິທີການຊຳລະເງິນນີ້ເນາະ ກໍມັນກໍຈະມີໃຫ້ເລືອກຫຼາກຫຼາຍ. ມັນກໍຈະມີບັດເຄຣດິດ ເດບິດ ຫຼືວ່າເວັບມັນນີ ໂອນຜ່ານທະນາຄານ ແລ້ວກໍມີອື່ນໆອີກເນາະ. ກໍສຳລັບໃຜທີ່ໃຊ້ບັດວີຊາເດບິດ ກໍໝາຍເລກບັດທຳອິດນີ້ກໍຈະເປັນໝາຍເລກບັດປະມານ 15 ຫຼື 16 ຕົວເລກນີ້ແຫຼະ. ກໍ MM ນີ້ກໍຈະເປັນວັນເດືອນປີໝົດອາຍຸເນາະ. ອັນນີ້ເປັນວັນ ແລະ ເດືອນ, ອັນນີ້ເປັນເດືອນ, ສ່ວນນີ້ຈະເປັນປີເນາະ. ໂອເຄ ກໍສ່ວນລະຫັດຮັກສາຄວາມປອດໄພນີ້ກໍເປັນລະຫັດສາມຕົວເລກທີ່ຢູ່ທາງຫຼັງບັດເນາະ. ໂອເຄ ກໍນີ້ຈະເປັນຊື່ ແລະ ນາມສະກຸນຜູ້ຖືບັດ. ໂອເຄ ກໍມີປະມານນີ້ແຫຼະ. ສຳລັບໃຜທີ່ຢາກສັ່ງກໍໄປເປີດບັດເຄຣດິດແລ້ວກໍສັ່ງໄດ້ເລີຍ. ສຳລັບບັດເຄຣດິດນີ້ກໍຈະມີປະເພດເຄຣດິດວີຊາ, ເຄຣດິດມາສເຕີຄາດ ແລ້ວກໍມີຫຼາຍໆອັນອີກເນາະ. ກໍສາມາດເປີດໄດ້ທີ່ທະນາຄານທົ່ວໄປ ນັ້ນກໍຈະເປັນການຄ້າ, ພັດທະນາລາວ, ລາວຫວຽດ ເລີຍເນີ້ຍ ກໍທຸກທະນາຄານກໍໜ້າຈະມີແລ້ວແຫຼະ. ໂອເຄ ກໍສຳລັບການເປີດບັດວີຊານີ້ກໍຂັ້ນຕ່ຳແມ່ນປະມານ 100 ໂດລາແຫຼະ, ຕ້ອງມີເງິນ 100 ໂດລາຢູ່ໃນບັນຊີ. ແລ້ວກໍເວລາເຮົາເປີດກໍເພິ່ນກໍຈະຕັດ 35 ໂດລາໃນການບຳລຸງຮັກສາຄ່າບັດ ແລ້ວກໍຄ່າທຳນຽມໃນການອອກບັດເນາະ. ໂອເຄ ແລ້ວເຂົາກໍຈະຕັດເງິນທີ່ເຮົາມີໃນບັນຊີອອກເລີຍ. ແລ້ວກໍໜ້າຈະເຫຼືອປະມານ 65 ໂດລານີ້ແຫຼະ ຄັນເຮົາຝາກ 100 ໂດລາ ເປີດບັນຊີໂດລາ. ໂອເຄ ລືມບອກໄປເນາະວ່າບັນຊີເງິນເຮົາກໍຕ້ອງເປັນບັນຊີໂດລານີ້ແຫຼະ. ໂອເຄ ກໍຈຶ່ງຖາມທະນາຄານນີ້ເນາະ. ໂອເຄ ກໍຄລິບນີ້ກໍມີປະມານນີ້ລະເນາະ. ສຳລັບໃຜທີ່ມີຄຳຖາມຫຍັງກໍຄອມເມັນໄດ້ໃຕ້ຄລິບເນາະ. ກໍດຽວຖ້າມີໂອກາດກໍຈະມາສັ່ງເສື້ອ ຫຼືວ່າເກີບ ຫຼືວ່າມົງ ດຽວກໍຈະຣີວິວແຍກຄລິບຕ່າງຫາກເນາະ. ສຳລັບຄລິບນີ້ກໍມີພຽງສ່ຳນີ້ເນາະ. ສຳລັບໃຜທີ່ມີຄຳຖາມກໍ ຄອມເມັນໃຕ້ຄລິບ ຫຼືວ່າຕິດຕໍ່ທາງເຟສສ່ວນຕົວເນາະ. ກໍຢ່າລືມກົດໄລ ແລະ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃນການສ້າງຄລິບຕໍ່ໄປດ້ວຍ. ສຳລັບມື້ນີ້ກໍມີພຽງເທົ່ານີ້ເນາະ, ກໍເຈີກັນໃໝ່ໃນຄລິບໜ້າ. ສະບາຍດີ.